ສະບາຍດີ ຢູ່ກັບຊ່ອງນ້ອງແພສາວລາວ. ມື້ນີ້ນ້ອງແພຊິເດີນທາງກັບປະເທດໄທແລ້ວເດີພີ່ນ້ອງ, ກັບໄປກຸງເທບພຸ້ນແຫຼະເນາະ. ດຽວນ້ອງແພຊິໄປຫາຍາຍກ່ອນ. ແຕ່ລະຄັ້ງ ແຕ່ລະເທື່ອກະນ້ອງແພໄປກຸງເທບກະ ຍາຍເພິ່ນຊິຜູກແຂນໃຫ້, ພໍ່ແມ່ກະຜູກແຂນໃຫ້ນີ້, ພໍ່ກັບແມ່ເພິ່ນຜູກແຂນໃຫ້ແລ້ວ. ດຽວນ້ອງແພຊິໄປບ້ານຍາຍ ໄປໃຫ້ເພິ່ນຜູກແຂນໃຫ້ ແລ້ວກະຊິອອກເດີນທາງແຕ່ເຊົ້າໆນີ້ແຫຼະ ເພາະວ່າເຮົາຈອງຕົ໋ວໄວ້ 4 ໂມງ 4:40 ເລີຍບິນ. ນ້ອງແພຕ້ອງຕໍ່ລົດຈາກບ້ານໄປ ແລ້ວກໍໄປ ປກສ ຢູ່ບຶງການ ແລ້ວກໍຂຶ້ນລົດໄປອຸດອນພຸ້ນແຫຼະ. ນັ່ງຈາກອຸດອນ ແລ້ວກໍບິນ, ບິນແລ້ວກໍໄປຕໍ່ກຸງເທບ, ຕໍ່ລົດຕໍ່ເຮືອປະມານເຈັດຕໍ່ນີ້ແຫຼະ ຈັ່ງຮອດທີ່ພັກນະ. ຕອນກັບມາຄືກັນ ເຈັດຕໍ່ນີ້ແຫຼະ ຈັ່ງມາຮອດລາວ. ດຽວເຮົາໄປຜູກແຂນກັບຍາຍກ່ອນ. ອັນນີ້ຄືຍ່າຜູກແຂນໃຫ້ກ່ອນໄປໄທ. ອອກມານີ້ໄດ້ ອັນເລີດີເລີງາມເຮີເຂົ້າ ວ່າເຂົ້າໄດ້ ໝັ້ນມື້ນີ້ໄດ້ ກ້ອງຢ່າໄດ້ເສຍ ເຮີໄດ້ເຮີດີໄດ້. ເພິ່ນຢູ່ໃກ້ເລີຍ ລົງມາ ເຮົາຢູ່ຫ່າງຄື ເຮີໄດ້ເຮີໝາດ ເຮີຕົກຄອກຫົວໄດ້ ພູມໃສ່ໄດ້ເນົ່າ ເຮີຕົກ ມັນກໍຕັ້ງຕົກ ມັນເຂົ້າຫວ່າງບຸນ ເຮີມາຕ້ອມໄດ້ ເຮີຢູ່ດີມີແຮງ ເຮີຈື່ນເຮີຫັນ ຫາເງິນເນື້ອຄຳ ເຮີໄດ້ເຮີດີ ເຮີຊື່ເຮີ. ຕອນນີ້ກຳລັງອອກໄປລັດລົດນີ້ ກະເປົານ້ອງແພ ບໍ່ມີອີ່ຫຍັງຢູ່ນີ້ນະ ມີເສື້ອຜ້າຊຸດດຽວ. ນີ້ ບ່າວນິພົນເພິ່ນກະວັນທີ 7 ເພິ່ນກັບ ອັນນັ້ນກະເປັນນ້ອງປິ່ນ ເພິ່ນວ່າວັນທີ 7 ພຸ້ນລະຊິກັບ ດຽວໃຫ້ແມ່ອອກໄປສົ່ງ. ເຮົາກະເດີນທາງມີແຕ່ກະເປົານີ້ແຫຼະ ບໍ່ມີຫຍັງ ເສື້ອຜ້າຊຸດດຽວຢູ່ໃນນີ້. ອັນນີ້ແມ່ເພິ່ນອອກມາສົ່ງນີ້ ເຮົາຖ້າປະມານອີກຊົ່ວໂມງໜຶ່ງແຫຼະ ລົດມາແຕ່ທາງແບ້ງ ແລ້ວກະຂຶ້ນໄປພີ້. ອັນນີ້ຈະເປັນທາງໄປປາກຊັນ ອັນນີ້ຊິທາງໄປທາງແບ້ງນີ້ ແມ່ເພິ່ນກະຊິໄປສວນຕໍ່ເດ້ບັດນີ້. ນີ້ ດຽວຖ້າລົດແລ້ວກະອອກເດີນທາງພຸ້ນແຫຼະ. ຕອນນີ້ເຮົາກະໄດ້ຂຶ້ນລົດຕູ້ໄປປາກຊັນແລ້ວ ຄົນເຕັມເລີຍ. ຕອນນີ້ນ້ອງແພກະໄດ້ລົງລົດແລ້ວນີ້ ເຂົາເຈົ້າຊິມາຈອດໜ້າດ່ານ ແຕ່ວ່າເດັກນ້ອຍເຂົາເຈົ້າໜ້າຈະມາອີ່ຫຍັງນີ້ລະ ມານຳໃໝ່ເບິ່ງດູ ມາຫຼາຍໆເລີຍ. ດຽວຊິຂ້າມໄປທາງພຸ້ນແລ້ວເຂົ້າໄປດ່ານ. ອັນນີ້ຊິເປັນທາງເຂົ້າດ່ານເນາະ ນ້ອງແພຍ່າງເຂົ້າໄປພຸ້ນແຫຼະ. ດຽວເຮົາກະໄປຈ້ຳບັດ ແລ້ວກະຕໍ່ເຮືອ ແລ້ວກະໄປຄິວລົດອີກ ທາງບຶງການ ແລ້ວໄປຕໍ່ອຸດອນ ແລ້ວກະບິນບັດນີ້. ຍ່າງແຕ່ພີ້ລະ ເພາະວ່າເຮົານັ່ງລົດຕູ້ມານະ ເຂົາເຈົ້າເລີຍຈອດໃຫ້ຢູ່ນອກພຸ້ນລະ ຍ່າງເຂົ້າໄປເອົາ. ຕອນນີ້ນ້ອງແພກະຮອດດ່ານແລ້ວ ປ້ຳເອກະສານແລ້ວລະ. ນີ້ ເຮົາຊິອອກລົງໄປເຮືອເນາະ. ລົດເຂົາເຈົ້າມານີ້ ຈອດບັກຫຼາຍໆ ລົດຂ້າມມາແຕ່ປະເທດໄທພຸ້ນລະພີ່ນ້ອງ. ລົດບັນທຸກເນາະນີ້. ດ່ານສາກົນປາກຊັນ ບຶງການ. ນີ້ ເຮືອເຂົາເຈົ້າກະຂ້າມໄປແລ້ວເດ້. ອັນນີ້ ນ້ອງແພມາເຊົ້າແລ້ວເດ້ນີ້ນະ ເປັນໜ້າຈະເຮືອຄິວແລກເນາະນີ້. ລົດເຂົາເຈົ້າກະຂ້າມພຸ້ນລະ. ໂອ້ ລົດບັກຫຼາຍໆເລີຍ. ນີ້ເຂົາເຈົ້າຂ້າມ ເຂົາເຈົ້າຊິຂ້າມພວກລົດບັນທຸກໄປພຸ້ນ. ນີ້ ໂອ້ຍ ເສຍດາຍບໍ່ທັນເຮືອນີ້ ເຮືອເຂົາເຈົ້າອອກແລ້ວລຳແລກ ນ້ອງແພ ຍັງໜ້ອຍດຽວໜຶ່ງນະນີ້ ຍ່າງມາບໍ່ທັນຮອດ ໄປ ເຂົາເຈົ້າໄປກ່ອນລະ ເຮືອລຳແລກອັນນັ້ນ. ຢູ່ພຸ້ນຊິ ເຂົາເຈົ້າຊິເຮືອຂ້າມສິນຄ້າ ພວກລົດບັນທຸກແດ່. ນີ້ ເຮືອໄທກະມາແລ້ວ ເຮືອລາວໄປ. ອັນນີ້ທາງລົງດ່ານປາກຊັນອັນນີ້. ອັນນີ້ເຮືອເຂົາເຈົ້າຂ້າມລົດບັນທຸກເນາະ. ນີ້ ເຂົາເຈົ້າກໍກຳລັງຂ້າມເດ້ ແລ້ວກໍກຳລັງລົງໄປອີກລຳໜຶ່ງອີກ. ອັນນີ້ເຂົາເຈົ້າຊິເອົາຂອງໄປຂາຍຕະຫຼາດໄທລາວເດ້ ຂອງນີ້ນີ້. ລົດບັນທຸກເຂົາເຈົ້າກໍຊິຂຶ້ນໄປອີກລຳໜຶ່ງລະ ລຳພຸ້ນກໍອອກໄປລະ. ອັນນີ້ຊິເປັນດ່ານປາກຊັນເນາະ ປາກຊັນບຶງການ. ນ້ອງແພຕໍ່ສາມລໍ້ອອກຈາກນ່ານແລ້ວໄປ ປກສ ລົດ ເພິ່ນເອົານຳ 150 ບາດ. ດຽວເຮົາກໍຊິໄປຕໍ່ລົດຕູ້ອີກ ໄປອຸດອນ ແລ້ວກໍບິນຕອນ 4 ໂມງ. ນ້ອງແພມາຮອດ ປກສ ແລ້ວ ແຕ່ວ່າເຂົາເຈົ້າຍ້າຍໄປຊື້ຕົ໋ວລົດຢູ່ປ້ຳນ້ຳມັນເພິ່ນວ່ານີ້. ນ້ອງແພຊິໃຫ້ນ້ອງໃໝ່ເພິ່ນມາຮັບຕໍ່ ເພາະວ່າສາມລໍ້ເພິ່ນເອົານຳ 150 ບາດຫັ້ນນະ. ນ້ອງໃໝ່ເພິ່ນກໍຢູ່ບຶງການ ນ້ອງແພກໍໃຫ້ນ້ອງໃໝ່ມາຮັບ ດຽວເພິ່ນກໍມາລະ. ໂອ້ຍ ບໍ່ຮູ້ເດ້ພີ່ນ້ອງ ເຂົາເຈົ້າກໍສາມລໍ້ ເມື່ອກີ້ເຂົາເຈົ້າກໍບໍ່ບອກນ້ອງແພວ່າເຂົາເຈົ້າຍ້າຍໄປຢູ່ພຸ້ນ ເພິ່ນວ່າປ້ຳນ້ຳມັນພຸ້ນແຫຼະ. ດຽວເຮົາຖ້ານ້ອງໃໝ່ແລ້ວເຮົາກໍໄປຕໍ່ລົດ. ຕອນນີ້ນ້ອງແພກໍຂຶ້ນລົດຕູ້ລະ ລົດ ເຂົາເຈົ້າບອກວ່າຕໍ່ໄປໄປໃຫ້ຂຶ້ນຢູ່ປ້ຳນ້ຳມັນເດີ ເພິ່ນວ່າສີ່ແຍກໄຟແດງບຶງການ. ເຂົາເຈົ້າຍ້າຍໄປພຸ້ນແລ້ວ ນ້ອງແພກໍບໍ່ຮູ້ເນາະ ເພາະວ່ານ້ອງແພກັບມາຕອນນັ້ນກໍຍັງຢູ່ນີ້ຢູ່ນີ້ ຍັງບໍ່ມີໃຜ. ພໍດີເພິ່ນແວະຢູ່ ປກສ ແຫຼະ ນ້ອງແພເລີຍໄປກັບເພິ່ນເລີຍ. ນ້ອງໃໝ່ເພິ່ນກໍມາຮອດແລ້ວເດ້ ເມື່ອກີ້ນີ້ນະ ມາຮອດປຸບ ນ້ອງແພກໍວ່າລົດມາແລ້ວ ນ້ອງໃໝ່ເພິ່ນກໍກັບໄປທີ່ເຮັດງານເພິ່ນອີກແລ້ວນີ້. ໂອ້ຍ ແຕ່ລະເທື່ອຕໍ່ລົດຕໍ່ລາງເພື່ອຊິຮອດ ຕອນກັບມາກໍຕໍ່ຫຼາຍລອບ ຕອນໄປອີກເດ້. ພຸ້ນແຫຼະ ປະມານທຸ່ມໜຶ່ງພຸ້ນແຫຼະ ຮອດທີ່ພັກນ້ອງແພເນາະ. ຕອນນີ້ນ້ອງແພຂຶ້ນລົດຕູ້ກຳລັງເດີນທາງໄປອຸດອນແລ້ວ ປະມານ 3 ຊົ່ວໂມງ ເຂົາບອກວ່າຮອດອຸດອນເນາະ ເຮົາບິນບ່າຍ 4 ໂມງ. ຕອນນີ້ນ້ອງແພກໍໄດ້ມາຮອດອຸດອນແລ້ວ ຕໍ່ແທັກຊີ. ຕອນນີ້ເຮົາຊິໄປສະໜາມບິນ ນີ້ ນັ່ງລົດມາ 3 ຊົ່ວໂມງກວ່າໆ. ຕອນນີ້ນ້ອງແພກໍຢູ່ແທັກຊີແລ້ວ ດຽວເຮົາຊິໄປສະໜາມບິນ. ຕອນນີ້ນ້ອງແພກໍມາຮອດສະໜາມບິນແລ້ວ ນ້ອງແພກໍຊິໄດ້ສັ່ງເຂົ້າກ່ອງມາເນາະ ນີ້. ແຕ່ບໍ່ຮູ້ໝ່ອງຫັ້ນເຂົາເຈົ້າເຮັດຫຍັງພີ່ນ້ອງ ຫຼືວ່າເຂົາເຈົ້າມາຮັບພີ່ນ້ອງ ເຂົາບອກວ່າປະມານ 50-60 ຄົນນີ້ແຫຼະ. ນ້ອງແພໄດ້ຕົ໋ວແລ້ວ ຕອນນີ້ເຮົາກໍຢູ່ປະຕູ 5 ເນາະ ປະມານອີກ 40 ນາທີເຮົາກໍໄດ້ຂຶ້ນເຄື່ອງລະ. ຕອນນີ້ເຮົາກຳລັງຊິຂຶ້ນເຄື່ອງແລ້ວເດ້. ບໍລິສັດໂປຣດຟັງທາງສາຍການບິນແອร์เอเชีย เที่ยวบิน TNT 3363 3363 พร้อมแล้วจะออกเดินทางไปยังท่าอากาศยานดอนเมือง ณ ประตูทางออกหมายเลข 5 เพื่อความสะดวกแก่ผู้โดยสาร ນີ້ ເຮົາກຳລັງຊິຕໍ່ແຖວຂຶ້ນເຄື່ອງແລ້ວຕອນນີ້. ຕອນນີ້ນ້ອງແພຂຶ້ນເຄື່ອງແລ້ວເດີ. ນີ້ ດຽວເຮົາເດີນທາງໄປກຸງເທບເນາະ ເດີນທາງໝົດມື້ພຸ້ນນະ ໜ້າຈະຮອດທີ່ພັກກໍປະມານທຸ່ມໜຶ່ງພຸ້ນລະ. ຕອນນີ້ນ້ອງແພກໍມາຮອດກຸງເທບແລ້ວ ນີ້. ທ່ານຜູ້ມີກຽດຄະ ຂໍ ກະລຸນາຕວດສອບສຳພາລະ ກະເປົາ ຕອນນີ້ເຮົາກະມາຮອດສະໜາມບິນແລ້ວ ເຮົາຊິໄປທາງອອກ ແລ້ວກະໄປຫານ້າ ນ້າເພິ່ນມາຮັບ ເອົາລົດມາຮັບຢູ່ນອກພຸ້ນເນາະ. ນີ້ ອອກມາບ້ານຕັ້ງແຕ່ 6 ໂມງເຊົ້າພີ່ນ້ອງ ອັນນີ້ 6 ໂມງແລງ 12 ຊົ່ວໂມງເດີນທາງ ກໍໄປຮອດຫ້ອງ ໄປຮອດບ້ານໜ້າຈະປະມານທຸ່ມໜຶ່ງພຸ້ນລະ. ຕອນນີ້ນ້ອງແພກຳລັງເດີນທາງໄປບ້ານ ນີ້ ຈົນວ່າເດີນທາງແຕ່ 6 ໂມງເຊົ້າ ຕອນນີ້ 6 ໂມງແລງລະ 12 ຊົ່ວໂມງ ນັ່ງລົດ ນັ່ງລົດ ນັ່ງເຮືອ ນັ່ງເຄື່ອງ ໂອ້ຍ ຕໍ່ລົດ ຕໍ່ລົດ ຕໍ່ເຮືອ ເພື່ອຊິມາຮອດ. ປາດ ລົດຕິດຂະໜາດເລີຍ. ຕອນນີ້ນ້ອງແພກໍມາຮອດຫ້ອງແລ້ວ ມາຮອດນ້ອງມີຕັງແລ້ວ ມີຕັງ ຈ໊ະເອ ຝາກແມວໄວ້ກັບຫຼານ. ຕອນນີ້ນ້ອງແພກໍມາຮອດທີ່ພັກແລ້ວເດີພີ່ນ້ອງ ຝາກຕິດຕາມຊ່ອງນ້ອງແພສາວລາວໄດ້ເດີ. ເດີນທາງມາແຕ່ 6 ໂມງເຊົ້າຈົນ 7 ໂມງ ທຸ່ມໜຶ່ງມາຮອດບ້ານ 13 ຊົ່ວໂມງເດີນທາງ. ໂອ້ ມາຮອດຫ້ອງແລ້ວຕອນນີ້. ຝາກຕິດຕາມຊ່ອງນ້ອງແພສາວລາວໄດ້ເດີ. ບາຍບາຍ. ນ້ອງແພມາຮອດກຸງເທບແລ້ວເດີ.